ລົດເມເຂົ້າທາງຫຼັງ ຢ້ານມັນເຫັນນະ. ໄດ້ບໍ່? ບໍ່ ບໍ່ລູກ ບໍ່ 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 ໂອ້ ເອົາອອກຊະ. ແຂະໄດ້ເທົ່າໃດ? ບໍ່ລູກ ບໍ່ ບໍ່ ເພິ່ນບໍ່ໄດ້ເຮັດຫຍັງ. ໃສ່ສະໂລມຮຽບຮ້ອຍແລ້ວ. ເພິ່ນໃສ່ຢາໃຫ້ແລ້ວ ຈັ່ງໄດ້ນອນນະພີ່ນ້ອງເນາະ. ອັນນີ້ກໍໃສ່ສະໂລມກໍທ່ານໝໍກໍສີ່ຫ້າຄົນເພື່ອຊິໃສ່ໄດ້ລະ. ນ້ອງດັອກເຕີເພິ່ນແຮງ ໃສ່ແລ້ວ ແລ້ວກະດຶງອອກອີກ ເລືອດແຕກອອກ. ອາການຂອງນ້ອງເພິ່ນກະເຈັບປາກພີ່ນ້ອງ ແລ້ວກະເມັດເລືອດຂາວຂຶ້ນ. ຄົງບໍ່ລະ. ຖ່າຍກໍເອົາ. ຄ່ອຍປົງ ຄ່ອຍ. ຖ້າອ້ອມຕິ ພໍແລ້ວ. ນອນແລ້ວພີ່ນ້ອງເອີຍ. ເພື່ອຊິນອນໄດ້ບໍ່ໄດ້ແມ່ນງ່າຍ. ຢ່າຈັບມັນ ທ້ອງມັນ ທ້ອງມັນຕື່ນ. ທ່ານໝໍເພິ່ນວ່າພັງເບິ່ງສອງສາມມື້ນະແບງເນາະ ວ່າຊິໄດ້ອອກບໍ່ ດຶງເລືອດອອກເລີຍ. ພັງເບິ່ງປະມານມື້ອື່ນນະແມ່ເນາະ ເພິ່ນໃຫ້ຄຳຕອບ. ຄຳວ່າໄຄກິນນົມໄດ້ແບບນີ້ກະອອກໄດ້. ອັນນີ້ກິນນົມບໍ່ໄດ້ເລີຍ ກໍວ່າຊິພາມາໂຮງໝໍພີ່ນ້ອງເອີຍ. ໄຫ້ ໄຫ້ແທ້ໄຫ້ວ່າ ກໍບໍ່ຄິດວ່າມັນຊິ ເພິ່ນກໍຊິເປັນແຮງເນາະ. ພໍ່ເພິ່ນກໍໃຫ້ພໍ່ເພິ່ນໄປວຽກພີ່ນ້ອງເອີຍ ຄິດວ່າສັກຢາຫຍັງ ໜັງ ຄິດວ່າສັກຢາຫຍັງຮຽບຮ້ອຍແລ້ວ ໄຄແນ່ວ່າ ຄີງໄຂ້ເນາະ. ເມືອບໍ່ປ້າ? ເມືອບໍ່? ໄປໄໝ? ໄປ. ສະພາບມາເບິ່ງເນາະ ກຳລັງຊິນອນ ກຳລັງຊິນອນແລ້ວ ພໍດີນ້ອງດັອກເຕີເພິ່ນໄຫ້ພີ່ນ້ອງ ໄຫ້ ໄຫ້ແບບ ໄຫ້ແບບບໍ່ເຊົາເດ້ພີ່ນ້ອງເອີຍ ໄຫ້ ໄຫ້ແບບ ໄຫ້ແບບມີແນວເຈັບ ແນວເຈັບຫັ້ນນະພີ່ນ້ອງ ແລ້ວກະໄຫ້ກະປະມານອັນຊົ່ວໂມງໜຶ່ງພີ່ນ້ອງເອີຍ ໄຫ້ແລ້ວກະອັນບໍ່ເຊົາຈັກເທື່ອເນາະ ພຽງເນາະ ສະແພງກັບແມ່ກໍຮຸບຫອບມາ ບໍ່ໄດ້ກຽມຫຍັງມາເລີຍພີ່ນ້ອງເອີຍ ແລ້ວກະບໍ່ໄດ້ກຽມຫຍັງມາ ຫົ່ມກະກຳລັງຊິນອນ ອາບນ້ຳກຳລັງຊິນອນ ບັດນີ້ໄຫ້ແລ້ວກະຄິດວ່າຍົວະແລ້ວຊິເຊົາພີ່ນ້ອງເອີຍ ໄຫ້ແລ້ວກະມາພີ້ເລີຍ ມາໂຮງໝໍເລີຍ ຫອບມາ ບໍ່ໄດ້ຕຽມຫຍັງ. ພີ່ນ້ອງເອີຍ ອາການຂອງນ້ອງດັອກເຕີດຽວນີ້ກະອັນເມັດເລືອດຂາວຂຶ້ນ ແລ້ວກະເຈັບຄໍເນາະ ແພງເນາະ ຕອນນີ້ກະໃສ່ຢາ ໃສ່ຢູ່ໃສ່ຢາ. ສະແພງກະຫາກະມາແຕ່ສົ່ງພໍ່ພີ່ນ້ອງ ແລ່ນຄົນດຽວເລີຍ. ຕອນນີ້ເວລາກະ ເທົ່າໃດກໍ ຕີ 2 ບໍ່ ຕີ 2 ເລີຍເນາະ ເລີຍເນາະ. ຍັງນອນຢູ່ ເມື່ອຍແຮງ ໄຫ້ແທ້ໄຫ້ວ່າ ຕອນໝໍເພິ່ນໃສ່ສະໂລມເພິ່ນເນາະ ວ້າ ນ້ອງດັອກເຕີ ຈົນໃຈຢາກຂາດ ເພິ່ນໄຫ້ ທາງແມ່ກໍຈົນຢາກໄຫ້ນຳເພິ່ນ ລູກໄຫ້ເນາະ. ໝໍເພິ່ນມາຖອດສະໂລມພີ່ນ້ອງ ໄຫ້ ເພາະວ່ານ້ອງດັອກເຕີເພິ່ນບໍ່ເຄີຍມາໂຮງໝໍ ບໍ່ເຄີຍໄປນອນໃສນອກຈາກເຮືອນໂຕເອງພີ່ນ້ອງ ຍັງບໍ່ຊິນ ເຫັນຄົນຫຼາຍແລ້ວກະໄຫ້. ໃສ່ຢາ ຢາມັນເຈັບ ກໍແບບເປັນໄວເດ້ ມັນອອກຮ້ອນ. ຮ້ອນແລ້ວ ຫຶ? ວ່າໄປພີ້ຮ້ອນແລ້ວ. ເອົາ ດຽວມັນບໍ່ລົງ ບໍ່ລົງ ນອນຊອກເຂົາ ມີຫຼາຍຄົນໄຂ້. ນອນ ນອນກໍບໍ່ໄດ້ ນອນ ນອນ ນອນ. ອີນ້ອງລົມ ລົມ ລົມຊິໜາວ. ນີ້ສະອາດກວ່າຢູ່ພຸ້ນ. ຢູ່ພຸ້ນມັນຫຼາຍເດ້ ຫຼາຍຄົນ. ຢູ່ພຸ້ນມັນຫຼາຍຄົນ. ແຕ່ມັນເປັນເດັກນ້ອຍນະ. ກຳລັງຊິເຊື່ອມລັບ. ຢາໃສ່ຢາແລ້ວເຈັບ. ບໍ່ໄດ້ໃສ່ບໍ່ສະໂລມບັດນີ້? ບໍ່ໄດ້ໃສ່ນະ ມັນຖອດ ໃສ່ຢາ. ແລ້ວກໍມີແຕ່ຖອດເພິ່ນ ແລ້ວກໍເອົາໄປໃສ່. ມາໃສ່ກັບລາວແລ້ວ. ເພາະມັນກໍບໍ່ໄດ້ໄຂ້ເດ້. ເຈັບປາກຊີ້ນະ. ແລ້ວມັນຍາກ ມັນຫຼາຍຄົນ ມັນບໍ່ຢູ່ ແຮງຊ້ຳ ຄົນຊິຈັກແຮງກະດາກກະດໍ ສີ່ຄົນຫ້າຄົນຈັບກໍບໍ່ຢູ່. ໂຈມເຮັດອັນນັ້ນ. ຫຶ? ຊິໂຈມເຮັດອັນນັ້ນ. ເອົາ ຊິໂຈມເອົາ ເຈົ້າບໍ່ແພ້ບໍ່? ນົມນີ້ມັນຊິຕົກ. ເຮົາຊິຈັບ. ໄປນອນໄປ. ຍ່ຽວໃສ່ແມ່ເຖົ້າ ມັນຊິຫອມໃຫ້ເນາະ ຍ່ຽວໃສ່ແມ່ເຖົ້າ ມັນຊິຫອມ. ຖອດສະໂລມຮຽບຮ້ອຍ ພີ່ນ້ອງ ເພິ່ນກໍໃສ່ຢາໃຫ້ເນາະ. ມື້ອື່ນນີ້ຈັກຊິວ່າ ແຈ້ງມາຈັກຊິວ່າແນວໃດເນາະ ພີ່ນ້ອງ. ພໍ່ກັບແມ່ວ່າຊິຂໍເພິ່ນເມືອ ພີ່ນ້ອງເອີຍ ເພາະວ່ານ້ອງແຣັບເຕີເພິ່ນບໍ່ຢູ່. ບໍ່ຕ້ອງມາຫານອນກັບແຂກ. ຫຶ? ບໍ່ຕ້ອງມາຫານອນກັບແຂກ. ເມືອບໍ່ລູກ? ເມືອບໍ່? ຮ້ອງໄດ້ບັດນີ້ ເມືອບໍ່? ຢາຕົວນັ້ນຫາກັບທາງເທິງເນາະ. ຕົວໃດ? ຕົວແພງຫຼາຍ. ແລ້ວວ່າໃຫ້ເມືອໄດ້ບໍ່ລະ? ມັນລົງແລ້ວບໍ່? ລາວວ່າແລ້ວແຕ່ ລາວວ່າຢາກເມືອກໍເມືອ. ເມືອເລີຍ ເມືອໃສ່ຢາອີກບໍ່? ລາວເອົາຢາກິນໃຫ້ແຕ່ບໍ່ໄດ້ໃສ່. ຮະ? ຮະ? ໂທຫາເອື້ອຍໄກ່. ມຶງກໍໂທ ບໍ່ໄດ້ເປັນໝູ່ລາວ ມຶງກໍ ໄກ່ບໍ່ໄດ້ຍິນ. ຟ້າວນະ. ເຮົາກໍຟ້າວ ຫຼັງຈາກນັ້ນມາຢູ່ນີ້ ເຮົາກໍເລີຍບໍ່ໄດ້ເອົາເງິນ ບໍ່ໄດ້ຖືຖົງມາ. ລາວບໍ່ໃຫ້ກິນຢາຕະຫຼອດເນາະ? ເອົາແຕ່ຢາກິນໃຫ້. ຄືເພິ່ນໄດ້ລູກຖືແຮງ 4-5 ລ້ານ ເພິ່ນມີແຕ່ເງິນສົດ. ໂອ້ ເມືອ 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 ເມືອນີ້ ກູພ້າວ ກູກັບໂທລະສັບ ກູກໍບໍ່ໄດ້ຖືຊ້ຳ. ເມືອໜ້ອຍ. ແມ່. ກິນນົມໄດ້ບໍ່? ກິນນົມໄດ້ລະເມືອ ກິນນົມບໍ່ໄດ້ລະ ໃນຖົງແມ່ນະໄປ. ບໍ່ ເອົາໄກ່ເດ້. ໂທຫາລາວ ໂອນຫາ ໂອນໂລດ ຂໍໂອນເຂົາໄປ ແລ່ນລົງໄປຫາເອື້ອຍໄກ່ໄວໆ ລາວຊິຄອບອອກຍາມນະ. 6 ໂມງເຄິ່ງໄວໆ.